ໂອ້ໂຖ ເຂົ້າໜຶ່ງສອບ 50 ໂລ ມີໄວໆ ຂະໜົມ ຂະໜົມເອົາມາຕອນ ໂດຍ ຕອນເດັກນ້ອຍ ໂອ້ຍ ເດັກນ້ອຍກໍ ຂຶ້ນກ່ອນ ຕັ້ງກົ້ນມັນຂຶ້ນກ່ອນ ຄັນແພ້ນີ້ກໍຖືວ່າສົມບູນແບບເດ້ ສາວລີ. ດີໃຈ ໄປໃສກໍລະຮູ້ຊື້ຂອງຝາກຂອງຕ້ອນກໍ ແພ້ບໍ່? ແພ້ບໍ່ເນາະ? ຄ່ອຍໄປເດີ. ໂອເຄ ເອົາ ແຂງແຮງ ແຂງແຮງ ສົມ ສາວລີ. ບາດນີ້ ແຕ່ເຮົາບາດນີ້ ສາວລີ ມີສອງແກັດເນາະ ປອງປາໜຶ່ງແທັກ ເອົາສອງ ແລ້ວກໍມີເກືອໜຶ່ງຖົງໃຫຍ່ ເອົາ ທາງຫີນເນາະ ສອງເນາະ ແລ້ວກໍມີແປ້ງນົວ ມີຂະໜົມ ແໝ ມີເຂົ້າສານ 50 ກິໂລ ພີ່ນ້ອງເອີຍ. ໂອ້ ເຂົ້າສານເປົາໜຶ່ງກະ 750,000 ເດ້ ພີ່ນ້ອງເອີຍເນາະ 50 ກິໂລ. ດຽວມື້ເຊົ້ານີ້ຊື້ 800,000 ແລ້ວ. ໂອ້ ຂຶ້ນແລ້ວ. ປໍ ສະແດງວ່າຂຶ້ນແລ້ວ ພີ່ນ້ອງເອີຍ. ໂອ້ ເກຣດດີເນາະ ເກຣດດີ ພີ່ນ້ອງເອີຍ. ໂອ້ ໄດ້ກິນເຂົ້າແຊບເຂົ້າຫອມແລ້ວ. ເຈັດສອງຫັ້ນລະແມ່ນວ່າ 700,000. ອັນນີ້ຊ່ວຍເຂົາເຈົ້າ ເຈົ້າເອົາໃສ່ນ້ຳມັນລົດ. ໂອ້ຍ ໂດຍ ພີ່ນ້ອງ ສາທຸເນາະ ເພິ່ນມອບເງິນຢູ່ 150 ຫຼຽນ ພີ່ນ້ອງເອີຍເນາະ. ກໍຖືວ່າເປັນເງິນດອນເນາະ ຈຳນວນ 150 ຫຼຽນເນາະ ກໍຖືກຢູ່ ອັນນີ້ 2 ລ້ານ 3 ລ້ານປາຍ ພີ່ນ້ອງເອີຍເນາະ. ຖືກຢູ່ 3 ລ້ານປາຍ ພີ່ນ້ອງ. ຂອບຄຸນ ຂອບຄຸນອີ່ພໍ່ອີ່ແມ່ທີ່ວ່າມາຊ່ວຍມາເບິ່ງແຍງພໍ່ລຸງ. ນົບ ຂອບໃຈເພິ່ນເດີ ຂອບໃຈອີ່ພໍ່ເດີ ຂອບໃຈ ສາທຸເນາະ. ຂໍໃຫ້ພໍ່ຢູ່ດີມີແຮງເດີ ຈະເລີນລ່ຳລວຍຍິ່ງໆຂຶ້ນ. ຂໍໃຫ້ປາສະຈາກຈາກໂລກໄພໄຂ້ເຈັບຕ່າງໆ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໄດ້ມີ ເງິນໃຫ້ໄຫຼກອງ ທອງໃຫ້ໄຫຼເຂົ້າ ອາຍຸ ວັນໂນ ສຸຂັງ ພະລັງ. ຮັບນ້ຳໃຈອັນຍິ່ງໃຫຍ່ຈາກອີ່ພໍ່ ທີ່ໄດ້ມາສົ່ງ ມາຮອດມາເຖິງພວກລູກພວກຫຼານ. ອັນນີ້ນີ້ ແກະນີ້ໄວໆນີ້. ນີ້ຂອງຝາກເພິ່ນບໍ່ເອົາ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ. ມື້ນີ້ພີ່ນ້ອງເອີຍ ກໍມີຄວາມຮູ້ສຶກວ່າດີໃຈ ແລະກະພູມໃຈຫຼາຍເນາະ ທີ່ມີທາງພໍ່ເພິ່ນໄດ້ມາແຕ່ລັດຄາລິຟໍເນຍ ພີ່ນ້ອງເນາະ ເພິ່ນມາຢາມ ແລະເພິ່ນກໍມີຂອງຝາກຂອງຕ້ອນເນາະ. ບ່າວບຸນນຳກໍບໍ່ໄດ້ຖາມເພິ່ນ ເພິ່ນຊິ ສະບາຍດີພໍ່ເດີ ສະບາຍດີ ນີ້ ສະບາຍດີ ໂດຍພໍ່ ອີ່ພໍ່ເພິ່ນມາແຕ່ລັດຄາລິຟໍເນຍນະພໍ່ເນາະ. ໂອ້ ຊາວດາໂກຕາ. ໂອ້ ໂດຍ ໂດຍ ມື້ນີ້ເພິ່ນໄດ້ມາຢ້ຽມຢາມຖາມຂ່າວ ພີ່ນ້ອງ ເພິ່ນເຫັນແຕ່ທາງທີວີ ທາງໂທລະສັບ ພີ່ນ້ອງເອີຍ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ໝູ່ບ້ານພໍ່ທອງເຫຼືອງ ພໍ່ເອີຍ. ຈັ່ງຊີ້ແຫຼະພໍ່ ໄດ້ເຫັນກັບອັນຢູ່ໃນວິດີໂອກັບອັນຕົວຈິງນີ້ຄືກັນບໍ່ພໍ່? ກໍແປກໆໄປໜ້ອຍ ມັນຢູ່ຕົວຈິງ ຢູ່ທີວີມັນຮູບຢາກຫ່າງໆກັນ. ອໍ ແລ້ວບັດຕົວ ຕົວຈິງມັນຕິດກັນຢູ່. ອໍ ໂດຍ ໂດຍ ໃກ້ໆ ໂດຍ ໂອ້ຍ ຂອບໃຈເດີພໍ່ເດີ ໃຫ້ຢູ່ດີມີແຮງພໍ່ ອາຍຸເຂັ້ມແຂງ ເຂັ້ມແຂງພໍ່ ຢ່າເຈັບຢ່າເປັນພໍ່ເອີຍ ທີ່ວ່າມາຢ້ຽມຢາມຖາມຂ່າວພວກລູກກະດີໃຈພໍ່ເອີຍ ພວກລູກກະສຸດທີ່ພູມໃຈຫຼາຍພໍ່. ຖືວ່າໄດ້ຍິນຂ່າວວ່າອີ່ພໍ່ມີຂອງຝາກຂອງຕ້ອນໃຫ້ພໍ່ທອງເຫຼືອງນະພໍ່ເນາະ. ຊັ້ນລູກຈະຂໍອະນຸຍາດໄປພາ FC ພາທຸກທ່ານໄປຮັບຊົມເນາະພໍ່ເນາະ ວ່າມີຫຍັງແດ່ພີ່ນ້ອງເອີຍເນາະ. ໃຫ້ພໍ່ເຊີນນັ່ງນີ້ຖ້າລູກເດີພໍ່ເດີ ນັ່ງນີ້ຖ້າລູກຊິໄດ້ໄປເບິ່ງພີ່ນ້ອງເອີຍ. ມື້ນີ້ກໍທາງອ້າຍໃຫຍ່ເຮົາພີ່ນ້ອງ ທາງອ້າຍທະວົນເນາະ ເພິ່ນກໍເປັນຜູ້ຈັດການໃຫຍ່ທາງເມືອງເຮົາພີ່ນ້ອງ ກໍຄືຜູ້ທີ່ວ່າເບິ່ງແຍງທຸກຢ່າງໃຫ້ພໍ່ທອງເຫຼືອງ. ນີ້ເພິ່ນກໍມາຖາມຄວາມຮັກລະຫວ່າງສອງອ້າຍນ້ອງເນາະ ເພິ່ນກະມັກກັນແທ້ພີ່ນ້ອງເອີຍ. ແລ້ວກໍມີຂ່າວດີໃນໄວໆນີ້ເດ້ເພິ່ນວ່າ. ເບິ່ງມີຫຍັງແດ່ເພິ່ນເອົາມາຕ້ອນນີ້. ໂອ້ໂຖ ເຂົ້າໜຶ່ງສອບ 50 ໂລ ມີໄວໆ ຂະໜົມ ຂະໜົມເອົາມາຕອນ ໂດຍ ຕອນເດັກນ້ອຍ. ໂອ້ຍ ເດັກນ້ອຍກໍສ່ຳບໍ່ຢູ່ຊະນີ້ແຫຼະອ້າຍ. ແຕ່ລະແລງຈຶ່ງເຫັນມາເຮືອນອ້າຍ ຈັກເພິ່ນເຂົ້າໄປໃສ. ພາກັນຊອກໝົດແລ້ວ ມື້ກີ້ບໍ່ເຫັນໃຜ. ໂດຍ ສາວລີລາວ ເອົາໂຕນີ້ໂຕເບົາ. ສາວລີໂຕເບົາ. ນ້ອງແບກບໍ່ໄດ້ຕິ ເພາະວ່າເພິ່ນອັນມີບັນຫາກັບຂາ ເບິ່ງ ອ້າຍຊິແບກໃຫ້ເດີ ແລ້ວ ນ້ອງແບກໄດ້ຢູ່ເດ້. ບໍ່ໄດ້ ບໍ່ ຢ້ານນ້ອງເຈັບ ເບິ່ງອ້າຍຊິແບກໃຫ້. ບໍ່ຍັງ ບໍ່ຍັງ. ບໍ່ເປັນຫຍັງບໍ່? ລອງເບິ່ງ. ອໍ ຊັ້ນນະ ເປັນເຄີຍມາແລ້ວ ສູ້ຊົນເບິ່ງເນາະ. ແພ້ບໍ່? ຕັ້ງຂຶ້ນກ່ອນ ຕັ້ງກົ້ນມັນຂຶ້ນກ່ອນ. ຄັນແພ້ນີ້ກໍຖືວ່າສົມບູນແບບເດ້ສາວລີ. ດີໃຈ ໄປໃສກໍລະຮູ້ຊື້ຂອງຝາກຂອງຕ້ອນກໍ. ແພ້ບໍ່? ແພ້ບໍ່ເນາະ? ຄ່ອຍໄປເດີ. ໂອເຄ ເອົາ ແຂງແຮງ ແຂງແຮງ ສົມ ສາວລີ. ບາດນີ້ແທ້ເຮົາບາດນີ້ ສາວລີ ນີ້ ເອົາເບິ່ງ ອ້າຍຊິອັນ ສາວລີ ນ້ອງຍົກເກືອໃສ່ບ່າອ້າຍກ່ອນໄໝ? ໂອ້ຍ ຈັບກໍໄດ້ຕິ. ໂອ້ຍ ໄດ້ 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 ໄດ້. ອູ້ ເບົາໆໜຶ່ງເນາະ. ນີ້ຈັກໂລນີ້ ປະມານ 20 ໂລຕິບໍ? ໄປ ສາວລີ. ໂອ້ ມີຂອງຢູ່ຂອງກິນແລ້ວ ເອົາໄປກອງໄວ້ຢູ່ໂຕະກ່ອນເດີນ້ອງເດີ. ໄປຂອບອົກຂອບໃຈເພິ່ນກ່ອນ. ໂດຍ. ໂອ້ຍ ດີໃຈ ດີໃຈ ພີ່ນ້ອງເອີຍເນາະ. ເພິ່ນບິນມາແຕ່ອີ່ຫຍັງເກາະ ເວົ້ານຳບໍ່ຈື່ ພີ່ນ້ອງເອີຍ. ເມື່ອກີ້ລັດອີ່ຫຍັງເກາະ ອອກ ຄາລິຟໍເນຍຕິ? ບໍ່ແມ່ນອ້າຍ ເພິ່ນວ່າອອກກາໂຕ ກາໂຕ ແມ່ນຫຍັງນີ້ແຫຼະ. ເພິ່ນວ່າມາແຕ່ຄາລິຟໍເນຍ ບໍ່ແມ່ນ. ອຸ້ຍ ອ້າຍບຸນມີບໍ່ຊ່ວຍກັນຂົນເວີຍ. ໝົດແລ້ວຫຼືຍັງອ້າຍ? ໝົດແລ້ວເນາະ. ຮະ ເອົາໄປຊ່ວຍເມຍໂຕນັ້ນຫັ້ນ. ໂອ້ ເນາະ ເອົາໄປໄວ້ ຫຼືວ່າເອົາຈະໄວ້ ເອົາໄປໂຕະກ່ອນເນາະ ເອົາໄປຢອງໂຕະກ່ອນ. ເຂົ້ານີ້ເອົາໄວ້ນີ້ກໍໄດ້ ບັດເຮົາເອົາພັບ. ໂອ້ຍ ກຸ້ມໄປອີກແລ້ວພີ່ນ້ອງເອີຍ ໄດ້ເຂົ້າແລ້ວກໍດີໃຈແລ້ວ. ຖືວ່າເດືອນໜຶ່ງຕ້ອງໄດ້ກິນ 300 ກິໂລພຸ້ນເດ້. ດີໃຈອີ່ພໍ່ມາຊ່ວຍພີ່ນ້ອງເອີຍ. ນີ້ ກອງໄວ້ແລ້ວກໍຖ່າຍຮູບ ເພິ່ນມ້າງ ເນາະ ເນາະ. ເກືອນີ້ ເກືອນີ້ ກອງໄວ້ເດີເນາະ. ໂທ້. ມັນມີເກືອໄດ້ ແປ້ງນົວໄດ້. ໄດ້. ມີແປ້ງນົວໄດ້. ອໍ ມີ ໂອ້ ມີເກືອ ມີແປ້ງນົວເນາະ. ຖືວ່າມີ ລູກຍັງບໍ່ເອົາປຶ້ມມາຈົດເດ້. ໂອ້ ຈົດບໍ່? ບໍ່ເອົາປຶ້ມມາຈົດ ລາຍການ ລາຍການ ມັນມີຈັກລາຍການ? ມີອັນສອງ ມີສອງແກັດເນາະ ປອງປາໜຶ່ງແທັກ ເອົາສອງ ແລ້ວກໍມີເກືອໜຶ່ງຖົງໃຫຍ່ ເອົາເທົ່ານີ້ເນາະ ສອງເນາະ ແລ້ວກໍມີແປ້ງນົວ ມີຂະໜົມ ແໜ ມີເຂົ້າສານ 50 ກິໂລ ພີ່ນ້ອງເອີຍ. ໂອ້ ເຂົ້າສານເປົາໜຶ່ງກະ 750,000 ເດ້ພີ່ນ້ອງເອີຍເນາະ 50 ກິໂລ. ດຽວມື້ເຊົ້າເລີຍຊື້ 800,000 ແລ້ວ. ໂອ້ ຂຶ້ນແລ້ວ. ປໍ ສະແດງວ່າຂຶ້ນແລ້ວພີ່ນ້ອງເອີຍ. ເຂົາປະເພດດີເດ້. ໂອ້ ເກຣດດີເນາະ ເກຣດດີພີ່ນ້ອງເອີຍ. ໂອ້ ໄດ້ກິນເຂົ້າແຊບເຂົ້າຫອມແລ້ວ. ເຈັດສອງຫັ້ນລະແມ່ນວ່າ 700,000. ເຈັດສອງແຫຼະ 750,000 ກິໂລ 15,000 ແຫຼະ ແລ້ວອັນນີ້ 16,000. ນ້ອງນົກ ບອກແມ່ເຖົ້າມີມາຮັບຂະໜົມນຳອີ່ພໍ່ໄວ້. ອັນນີ້ກໍໄວ້ໃຫ້ລູກໃຫ້ຫຼານ ລູກຫຼານເຂົາໄປທ່ຽວແລ້ວພີ່ນ້ອງເອີຍເນາະ. ຂອບໃຈ. ອັນນີ້ກາເຟນີ້ ໂອ້ຍ ພີ່ນ້ອງເອີຍ ຫຼາກຫຼາຍກ່າຍກອງເນາະ. ນີ້ພໍ່ເຖົ້າຈັນເດ້ ເອີ້ນເນາະ ເອີ້ນພໍ່ເຖົ້າຈັນມາເດ້. ເພິ່ນມາຂອບບຸນຂອບຄຸນ. ໂອ້ ມູນຄ່າທັງ ຖືວ່າສະເພາະຊື້ເຄື່ອງນີ້ຊື່ເນາະ 1 ລ້ານກີບເດ້ເນາະ ແລ້ວກໍມາບວກ 800,000 ອີກ ເປັນ 1,800,000 ເນາະ. ພີ່ນ້ອງເອີຍ ມາເອົານຳເພິ່ນ ນີ້ ມານັ່ງພີ້ໄວ້ ມານັ່ງພີ້ ມາ ແນວນີ້ແຫຼະ ເພິ່ນໄດ້ອອກມາຢູ່ນຳເຮົາແລ້ວ ພໍ່ຕູ້ຈັນ ໄປນັ່ງພຸ້ນລະ ຮັບເອົາເຄື່ອງນຳເພິ່ນເດີ. ໄປ ໄປເລີຍ ໄປນັ່ງພຸ້ນ. ໄປ ສາວລີຄືກັນ ໄປ ນ້ອງຄືກັນ ນຳພາຄອບຄົວໄປນັ່ງຫັ້ນ ແລ້ວກໍແມ່ເຖົ້າມີ ໄປ. ໂອ້ ເຂົ້າຕິດສົບເພິ່ນ ໄປນັ່ງພຸ້ນໄປ. ເຂົ້າມານັ່ງພີ້ ຖ່າຍຮູບ. ແມ່ເຖົ້າມີມາ ແມ່ເຖົ້າແພດມາ ເອົາຂະໜົມໄວ້ແມ່ມາ. ໂອ້ ນັ່ງກໍໄດ້. ເອົາ ນ້ອງເຂົ້າມານັ່ງ ນັ່ງເລີຍນ້ອງ. ນັ່ງເລີຍ. ພໍດີຂອງໜ່ວຍດຽວ. ເອົາ ພໍ່ຕາຈັນ ຫຍັບໄປພຸ້ນ ຫຍັບໄປພຸ້ນ. ມາແມ່ນາມີ ມາ ເຂົ້າມາ ເຂົ້າມາ ມາ. ໂອ້ ເພິ່ນບໍ່ນັ່ງອັນແປະຜູ້ຍິງ. ເອົາ ນັ່ງນີ້ ເອົາມານັ່ງນີ້. ມາ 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 ມາ. ເອີ້ນເອົາ ເອີ້ນເອົາ. ໄປເອົາເຄື່ອງເພິ່ນໄປ. ໂອ້ ບໍ່ຢາກໃຫ້ຈັບຫວາ. ມານັ່ງນີ້ ນັ່ງນີ້ ນັ່ງນີ້ ນີ້ນັ່ງບ່ອນນີ້ກໍໄດ້. ໄປເຮົາມາກິນ. ເພິ່ນແບບວ່າ ເພິ່ນບໍ່ຢາກນັ່ງແປະຜູ້ຊາຍນະ ຜູ້ນີ້ນະ. ເອົາໄປດູ. ນັ່ງໄວ້. ນີ້ ນັ່ງໄວ້. ນັ່ງຢູ່ ມານັ່ງນຳກັນພີ້. ມານັ່ງນຳກັນພີ້. ບໍ່ໜຶ່ງ ບໍ່ໜຶ່ງເພິ່ນມາ. ເມຍລາວກໍບອກມາໝົດກໍດີນະ. ເອົາມາແມ່ ອັນນັ້ນ ເອື້ອຍນະ. ອໍ ນ້ອງນົກນະ ນ້ອງນົກກໍມາ. ເພາະວ່າເປັນຜູ້ຮັບໝົດເດ້. ເຄື່ອງບໍລິໂພກ ຈຳນວນເພິ່ນເອົາມາມອບນີ້ກໍຊິຕົກຢູ່ໃນທ້ອງຂອງພວກເຮົາໝົດທຸກຄົນ. ຮະ ເຂົ້າມານັ່ງນີ້ ນັ່ງນີ້ກໍໄດ້ ນັ່ງນີ້ກໍໄດ້. ອາເຢີມ ອາເຢີມ. ໄປ ນ້ອງນົກ ເຂົ້າມານັ່ງນີ້. ລົບ ລົບຕົວນີ້. ຖືວ່າມາຮອດນີ້ເນາະ ກໍຖືວ່າເຄື່ອງຂອງອີ່ພໍ່ເພິ່ນເນາະ ເພິ່ນກໍໄດ້ມາຮອດມາເຖິງອັນພໍ່ຕົງເລື່ອງເຮົາແລ້ວພີ່ນ້ອງ. ມື້ນີ້ເພິ່ນບິນມາກັບຕົວຂອງທ່ານເອງເນາະ. ອັນນີ້ຊ່ວຍເຂົາເຈົ້າ ເຈົ້າເອົາໃສ່ນ້ຳມັນລົດ. ໂອ້ຍ ໂດຍພີ່ນ້ອງ ສາທຸເນາະ ເພິ່ນມອບເງິນຢູ່ 150 ຫຼຽນພີ່ນ້ອງເອີຍເນາະ. ກໍຖືວ່າເປັນເງິນດອນເນາະ ຈຳນວນ 150 ຫຼຽນເນາະ ກໍຖືກຢູ່ ອັນນີ້ 2 ລ້ານ 3 ລ້ານປາຍພີ່ນ້ອງເອີຍເນາະ. ຖືກຢູ່ 3 ລ້ານປາຍພີ່ນ້ອງ. ຂອບຄຸນ ຂອບຄຸນອີ່ພໍ່ອີ່ແມ່ທີ່ວ່າມາຊ່ວຍມາເບິ່ງແຍງພໍ່ລຸງ. ນົບ ຂອບໃຈເພິ່ນເດີ ຂອບໃຈອີ່ພໍ່ເດີ ຂອບໃຈ ສາທຸເນາະ. ຂໍໃຫ້ພໍ່ຢູ່ດີມີແຮງເດີ ຈະເລີນລ່ຳລວຍຍິ່ງໆຂຶ້ນ. ຂໍໃຫ້ປາສະຈາກຈາກໂລກໄພໄຂ້ເຈັບຕ່າງໆ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໄດ້ມີ ເງິນໃຫ້ໄຫຼກອງ ທອງໃຫ້ໄຫຼເຂົ້າ ອາຍຸ ວັນໂນ ສຸຂັງ ພະລັງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໄດ້ມີ ຂໍໃຫ້ພໍ່ຈົ່ງມີສຸຂະພາບເຂັ້ມແຂງ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຈົນຕະຫຼອດໄປເນາະ. ແລະກໍທີ່ສຳຄັນເດີພໍ່ເດີ ຊ່ວຍເຫຼືອພວກລູກພວກຫຼານ. ຖ່າຍວິດີໂອຫວາ? ຊ່ວຍເຫຼືອພວກລູກພວກຫຼານໃນຄັ້ງນີ້ເນາະ ກໍຂໍໃຫ້ພໍ່ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າ ກັບຈຳນວນຄ່າມູນຄ່າເງິນທີ່ພໍ່ໄດ້ສຸດໄດ້ຊ່ວຍພວກລູກເນາະ. ຂອບໃຈເພິ່ນອີກຄັ້ງເດີ ຂອບໃຈເດີ ຂອບໃຈເດີເນາະ. ພີ່ນ້ອງຢູ່ດີມີແຮງເນາະ. ອັນນີ້ກໍ ໂອ້ຍ ພີ່ນ້ອງຈະໄດ້ບໍລິຫານຊື້ຂອງຢູ່ຂອງກິນເນາະ. ຢືມື ມື ຢືໄປເລີຍ. ໂອເຄ ຢູ່ດີມີແຮງເດີ. ພີ່ນ້ອງເອີຍ ຕອນນີ້ທາງອີ່ພໍ່ເພິ່ນກໍໄດ້ມອບເງິນຈຳນວນ 150 ຫຼຽນເນາະ 150 ຫຼຽນໃຫ້ທາງບ່າວບຸນນຳໄວ້ບໍລິຫານວຽກເນາະ. ນີ້ຊີ້ແຫຼະພີ່ນ້ອງເອີຍ. ເອົານັ່ງເລີຍ. ບັດນີ້ຢາຍໃຫ້ເພິ່ນເຫັນເລີຍ. ຢາຍຂະໜົມໃຫ້ກັນເລີຍບັດນີ້. ຢາຍອັນນ້ອງນົກ ນ້ອງຈັດການ. ນົກເປັນຜູ້ຢາຍຫວາ? ໂດຍ ມານີ້ ອ້າຍຊິອຸ້ມມາ. ໂອ້ຍ ພໍ່ລູກອ່ອນແມ່ລູກອ່ອນນີ້. ຢາຍໃຫ້ແມ່ເຖົ້າແພດ ຢາຍຜູ້ເຖົ້າກ່ອນເດີ. ພີ່ນ້ອງເອີຍ ເປັນພາບພູມໃຈເນາະ ເພິ່ນເຄີຍເຫັນແຕ່ທາງໂທລະທັດທີວີ ມາມື້ນີ້ເພິ່ນໄດ້ມາມອບກັບຕົວຂອງທ່ານເລີຍເນາະ. ນີ້ ອັນນີ້ ອັນ ອີ່ພໍ່ຊິຈິ້ງໃຫ້ເພິ່ນບໍ່ ຫຼືໃຫ້ພວກລູກຈິ້ງໃຫ້ເລີຍ? ອັນນີ້ເປັນ ອໍ ໂດຍ ຢາຍກັນມັນທົ່ວກັນ ແຕ່ລະອັນ. ແຕ່ວ່າສາວລີນີ້ກັບອັນລູກຫັ້ນສາມຄົນນັ້ນ ມອບອັນເປັນອັນນັ້ນເລີຍ ເອົາໄວ້ບັດລູກມາແລ້ວໃຫ້ສາວລີຫັ້ນຢາຍເອົາເນາະ. ອັນນີ້ແມ່ເຖົ້າແພດ ພໍ່ເຖົ້າຈັນ. ເອົາແມ່ ເອົາແມ່. ເຖົ້າແພດ. ອໍ ພີ່ນ້ອງ ພູມໃຈ ພູມໃຈ. ຕົວນີ້ກໍເອົາໄວ້ໃຫ້ອັນສາວລີກັບລູກ. ເບິ່ງອັນ ໂດຍ ເອົາຕົວນັ້ນ ໂດຍ. ແລ້ວບັດນີ້ກາເຟເດີ ກາເຟສຳຄັນ ເພິ່ນຕ້ອງການທີ່ສຸດເດ້ ກາເຟນີ້ ເຊົ້າແລງ ເຊົ້າແລງເພິ່ນ ສ່ວນຫຼາຍນີ້ຕອນເຊົ້າ. ຖ້າເບິ່ງບັດເພິ່ນຊິຮອບເມືອ ເຂົ້າເມືອມັນເດ້. ລຸງຊື່ຫຍັງເກາະ? ຊື່ລຸງນະ ບອກລຸງນຳເດີ. ຊຸມ ຊື່ຊຸມ ຊື່ຊຸມ ລຸງຊຸມເນາະ ພໍ່ຊຸມເນາະ. ຊຸມມະນີລັດ ຊຸມມະນີລັດເນາະ. ໂອ້ຍ ພີ່ນ້ອງເອີຍ ຂອບບຸນຂອບຄຸນທາງພໍ່. ຊື່ໃກ້ແທ້ກໍຊື່ເບວ ຊື່ເບວເນາະ ພໍ່ເບວ ພໍ່ເບວມະນີລັດເນາະ ແລ້ວກໍທາງພໍ່ຊຸມມະນີລັດ ພີ່ນ້ອງ ເປັນພາສາລາວເນາະ. ພີ່ນ້ອງເອີຍ ໂອ້ຍ ຂອບບຸນຂອບຄຸນນຳພໍ່ຫຼາຍໆ ແນ່. ອັນນີ້ເອົາໄວ້ສາວລີ ພຽງກໍນຳ. ໂອ້ ລາວກໍເປັນຄົນເມືອງພຽງ ຄົນບ້ານນ້ຳງີມ. ໂອ້ ແນ່ ໄດ້ຍິນອັນສາວລີວ່າບ້ານນ້ຳງີມ ບ້ານນ້ຳງີມມີແທ້ເນາະ ບ້ານນ້ຳງີມເນາະ. ໂອ້ ນ້ອງໄປທີໜຶ່ງ ນ້ອງໄປຢູ່ອັນໜຶ່ງ. ແລ້ວ ຕອນ ນ້ອງກັບມາອີກ ມາຢູ່ໝາກມ່ວງອັນໜຶ່ງ ສາມຄືນແລ້ວ. ເອີ ສາມຄືນແລ້ວ. ນ້ອງໄປຫາຢູ່ບ້ານກອກ ຫຼາຍປີແລ້ວ. ເອີ ຫຼາຍປີ 6 ປີແລ້ວ. ໄດ້ ອອກຈາກບ້ານຈາກເມືອງໄປ ເພິ່ນກໍຄິດຮອດ. ໂອ້ ພີ່ນ້ອງເອີຍ ແທ້ຈິງເພິ່ນກໍເປັນ ເຮົາຕ້ອງເລື່ອງເຮົາ. ໂດຍ ເພິ່ນກໍໄດ້ນຳມາຮອດມາເຖິງນີ້. ໂດຍ ເປັນຄົນຖິ່ນຖານບ້ານເກີດເພິ່ນກໍຢູ່ທາງບ້ານນ້ຳງີມ ເມືອງພຽງ ແຂວງໄຊຍະບູລີເຮົາ ພີ່ນ້ອງເອີຍ. ແຕ່ວ່າເພິ່ນກໍໄດ້ໄປຢູ່ຕ່າງແດນເນາະ ແຕ່ເພິ່ນກໍບໍ່ລືມບ້ານເກີດເມືອງນອນ ພີ່ນ້ອງເອີຍ. ບ່ອນຝັງສາຍແຮ່ ບ່ອນແຮ່ສາຍບື ພີ່ນ້ອງເອີຍເນາະ. ມື້ນີ້ເພິ່ນກໍມາຊ່ວຍເຜົ່າຕອງເຫຼືອງເຮົາ ເປັນກຳລັງໃຈອັນຍິ່ງໃຫຍ່ ເປັນຂວັນກຳລັງໃຈໃຫ້ເຜົ່າຕອງເຫຼືອງເຮົາ ພີ່ນ້ອງເອີຍ. ຂອບບຸນຂອບຄຸນນຳພໍ່ອີກຄັ້ງອີກທີເນາະ. ໂອ້ ດີໃຈພີ່ນ້ອງເນາະ. ເກືອແປ້ງນົວເພິ່ນກໍເອົາມາ ເກືອ ຂອງຢູ່ຂອງກິນ. ຕອນນີ້ເຮົາກໍໄດ້ຍ້າຍກັນແລ້ວພີ່ນ້ອງເອີຍ. ຍິ່ງໃຫຍ່ໄປກວ່ານັ້ນຕື່ມກໍເງິນຈຳນວນ 150 ຫຼຽນພີ່ນ້ອງເນາະ. ເງິນຈຳນວນນີ້ກໍຈະເປັນການທີ່ວ່າໄປຊ່ວຍຊື້ອາຫານການກິນໃຫ້ເຂົາເຈົ້າພີ່ນ້ອງເອີຍເນາະ. ຮະ ບໍ່ຮັກວ່າ ເອີ ວ່າຢູ່ພີ້ຢູ່ອັນ ບ້ານ ເອີ ອັນນີ້ແບ່ງ ອັນນີ້ແບ່ງໃຫ້ເຂົາເຈົ້າເປັນຈຸເລີຍ. ເອີ ອັນນີ້ກໍອັນ ເອີ ພໍກັນນີ້ຄວນອັນສາວລີເອົາໃສ່ຫົງດຽວກັນກໍໄດ້ເນາະ. ແມ່ນ ຈັກໜ່ອຍຄ່ອຍໂທຫາເດີ. ເອີ ໂອເຄ. ແລ້ວປ່ອງປາຫັ້ນ ອັນ ຈະເອົາໄວ້ຢູ່ເຮັດຈັ່ງໃດ? ອັນນີ້ເອົາແບ່ງເຂົາເລີຍເນາະ ແບ່ງໃຫ້ເຂົາເຈົ້າ ເຈົ້າຂົນໄປເລີຍ. ເອົາຜູ້ລະສອງປ່ອງ. ປ່ອງກໍບໍ່ເອົາດອກ. ບໍ່ ຊັ້ນເອົາໄວ້ເປັນຊ້າງໃຫຍ່ ເອົາໄວ້ນຳ ນີ້ເອົາບໍ່? ນີ້ເອົາບໍ່? ເອົາໄວ້ ເອົາໄວ້ ເອົາໄວ້ນຳສາວລີ. ບໍ່ເອົາ. ບັດຜູ້ໃດຢາກແລ້ວເຂົາມາເອົາຊັ້ນນະ. ຮະ ເອົາໄວ້ກອງກາງເລີຍ. ກອງກາງຄືສາວລີເດ້ ກອງກາງ. ມີ ເອີ ໃນຄັງຂອງບ້ານຫວາ. ແມ່ນແຫຼະ ແມ່ນແຫຼະ. ອັນມີຫັ້ນກະເອົາໄວ້ເພິ່ນ ຜູ້ໃດຢາກແລ້ວກໍມາພາກັນມາເອົາ ເອົາໄວ້ກອງກາງເລີຍ. ເອີ ເພາະວ່າຈັ່ງຊີ້ແຫຼະ. ໂອ້ ຢ່າສູບຢາຫຼາຍເດີ ເປັນໄອເດີ. ເອົາ ບັດນີ້ເກັບເອົາຂອງໃຜຂອງມັນບັດນີ້. ເຫັນບໍ່? ກຳລັງແຈກເຄື່ອງເນາະ. ຮັບນ້ຳໃຈອັນຍິ່ງໃຫຍ່ຈາກອີ່ພໍ່ ທີ່ໄດ້ມາສົ່ງ ມາຮອດມາເຖິງພວກລູກພວກຫຼານ. ອັນນີ້ນີ້ ແກະມີໄວໆນີ້. ຂອງຝາກເພິ່ນບໍ່ເອົານະ. ແກະມີໄວໆນີ້. ເອົາສົ່ງເລີຍ. ເອົ້າ ບໍ່ເອົາເຮືອ ເອົາບໍ່? ອັນຮັກສາໄວ້ກ່ອນ. ໄດ້ ໄດ້ ຮັກສາໄວ້ກ່ອນ. ເຂົາບໍ່ຮູ້ເກັບຮັກສາໄດ້. ເອົາອັນນີ້ເນາະ. ເບິດແລ້ວມາເອົາເດີ ເບິດແລ້ວມາເອົາ. ສະສົມ. ໂດຍ ເອົາ ຂອບໃຈອີ່ພໍ່ຕື່ມໄດ໋ ຂອບໃຈເນີ ກ່ອນຊິເມືອນະ. ຍັງຢູ່ນີ້ ອັນນີ້ນະ ເບິດແລ້ວ ເຈົ້າມາເອົາເນາະ. ໄປ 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 ໄປ. ແລ້ວອັນມີເອົາບໍ່? ມີໄວໆເອົາບໍ່? ມີເອົາບໍ່? ອັນນັ້ນ ເອົາບໍ່? ຄັນເອົາແລ້ວແກະໃຫ້ ເອົາບໍ່? ເອົາບໍ່? ເອົາເນີ. ໂອ້ ແກະເລີຍນ້ອງ. ໂອ້ ອີ່ພໍ່ເພິ່ນແກະໃຫ້ເລີຍກໍໄດ້ເນາະ. ພີ່ນ້ອງເອີຍ ນີ້ເພິ່ນແບ່ງກັບມືເລີຍ. ອັນນີ້ ເອີ ແກະໄປຫ້ອງມັນເລີຍ. ເອີ ໂອ້ ເຫັນໄດ້ມີເຂີຍ ມີນ້ອງເຂີຍມາຊ່ວຍແລ້ວດຽວນີ້ນະ. ເຮັດວຽກນີ້ບັກເກັ່ງໆເດ້ນ້ອງເຂີຍນີ້ນະ. ເອົາ ເຫັນຜູ້ໜຶ່ງຢູ່ໄມ້ແກ້ວມາມື້ນັ້ນ. ອໍ ອັນ ພໍ່ອອສຕິນ. ໂອ້ ໂດຍ ຖືວ່າບໍ່ຜ່ານ ເພິ່ນບໍ່ມັກ ຊັ້ນສາລີບໍ່ມັກ. ໂອ້ ເພິ່ນຢູ່ໃກ້ໂພດວ່າຊັ້ນ. ເພິ່ນມັກແຕ່ວ່າ ເພາະເພິ່ນຊວນໄປຢູ່ອາເມລິການຳ ເພິ່ນວ່າ ໂອ້ ບໍ່ໄປລະອ້າຍ. ເອົາຢໍ. ອອສຕິນກັບພວກຂ້ອຍກໍບໍ່ໄກກັນ. ໂອ້ ແມ່ນບໍ່? 2-3 ຊົ່ວໂມງ. ໂອ້ ໂດຍພໍ່ ຈົກໃຫ້ໂລດແຫຼະ ນີ້ໃຫ້ສາວລີນີ້ ສາວລີຈົກໃຫ້ເພິ່ນນະ. ສາວລີແປະ ປັນໃຫ້ນີ້ ສາວລີປັນໄວ້. ເອີ ສາວລີ ປັນໃຫ້ອັນແມ່ຍ່ານີ້ ແມ່ຍ່າເກົ່ານີ້ນະ. ເອີ ໄອ້ຍາ ເປັນໄງ? ອັນນີ້ລະແມ່ນເງິນທີ່ຈະກຽມໄວ້ໄປຊື້ອັນ ຊື້ເຂົ້າ ເອົາໄວ້ກິນ ເພາະວ່າສຳຄັນລະແມ່ນເຂົ້າກັບເລື່ອງຂອງກິນນີ້. ຄັນຕົວໃດໝົດເຮົາກໍຈຶ່ງຊື້ ແຕ່ວ່າສຳຄັນເນັ້ນໃສ່ເຂົ້າຢ່າງດຽວ. ເນັ້ນໃສ່ເຂົ້າ ເພາະມັນ ອັນ ເຖົ້າ. ລຸງຈັນເດ້ ໃຫ້ລຸງຈັນ. ໃຫ້ລຸງຈັນເດ້ ໃຫ້ລຸງຈັນແດ່ ນີ້. ໂອ້ ບໍ່ອຶດບໍ່ຢາກແລ້ວບັດນີ້ນະ. ດຽວຈະມາເລີຍ. ນີ້ແຫຼະເຄີຍມາ ຈະມີພໍ່ມີແມ່ໃຈດີນີ້ແຫຼະມາສະໜັບສະໜູນຈັ່ງຊີ້ແຫຼະ. ອັນນັ້ນເອົາໄວ້ເປັນແກັດເລີຍກໍໄດ້ ເອົາ ແກັດເດັກນ້ອຍ. ເອົາລະ ໝົດແລ້ວຄ່ອຍມາເອົາ. ໝົດຍັງຄ່ອຍມາເອົາ. ບັດນີ້ຂອບໃຈເພິ່ນ ແລ້ວກໍເອົາເຄື່ອງເມືອ. ຂອບໃຈເພິ່ນຕື່ມບາດໜຶ່ງ ຂອບໃຈເພິ່ນບາດໜຶ່ງ ຂອບໃຈຕື່ມ. ແມ່ເຖົ້າມີ ເປັນບໍ່? ເອົາ ຂອບໃຈເພິ່ນແດ່ ນົບ ນົບ. ເອົາ ແມ່ເຖົ້າແພດ ເປັນບໍ່ ແມ່ເຖົ້າແພດ? ເອີຍ ເອີຍ. ຂອບໃຈເດີ ໂອ້ໂຫ ເກັບໄປມ້ຽນບາດນີ້ນະ. ເຈົ້າບໍ່ເປັນເນາະ ເຖົ້າແພດຂອບໃຈບໍ່ເປັນເນາະ. ສາວລີ ສາວລີ ສາວລີ. ຂອບໃຈຫຼາຍເນາະ. ໄປມ້ຽນຂອງໃຜຂອງມັນບາດນີ້ນະ. ເອົາ ສາວລີ ຍົກ ອັນ ຍົກໄປໄວ້ພຸ້ນເລີຍ. ກຳລັງມາເຮັດວຽກຊ່ວຍ. ມາຊ່ວຍວຽກເຂົາເຈົ້າ. ກຳລັງມາສ້າງຜົນງານຕອນນີ້ນະ. ນ້ອງ ນ້ອງ ເອົາເກືອໄປໄວ້ເພິ່ນເລີຍ ເອົາໄວ້ເຮືອນຄົວໃຫຍ່ເລີຍ. ເອົາເກືອນີ້ ເອົາໄປເລີຍ. ເອົາ ຮອດປີແລ້ວບໍ່? ປະມານເດືອນໜຶ່ງເນາະ. ຮະ? ມາຢູ່ນີ້ນະ ມາຢູ່ນີ້ນະ. ປະມານເດືອນໜຶ່ງບໍ່? ໂອ້ ບໍ່ຮອດດອກ ປະມານໝ່ອງ ແຕ່ວ່າເພິ່ນມາຈ້າງຢູ່ມໍ່ໆເຮົານີ້ປະມານເດືອນປາຍ. ແຕ່ເພິ່ນກໍທ່ຽວມາເຊົ້າມາແລງ ມາຊ່ວຍວຽກ. ມາຊ່ວຍວຽກເຂົາເຈົ້ານີ້ນະ. ໂດຍ ເອົາເນາະ ອັນນີ້ຍົກໄປເລີຍເນາະ ຍົກໄປເຮືອນຄົວເລີຍ. ບ້ານຢູ່ນາຕຸງ. ນາຕຸງພຸ້ນ. ໂດຍ ນາຕຸງ ນາຄາງ ນາຕຸງປາລາຍ. ບໍ່ຮອດມື້ທີ່ ໂອ້ ຄັນຍ່າງກໍ ຄັນມາທາງ ໂອ້ ຄັນມາ ໄກ ໂອ້ຍ ໂດຍ ໄປມ້ຽນ ສາວລີໄປມ້ຽນເລີຍ. ແຕ່ຂີ້ຝຸ່ນເນາະ ໄປໄດ້ຮອດ ຢູ່ກອງພູແລງຕົວນີ້ນະ. ນັ້ນນະພໍ່ເນາະ. ຖືວ່າຄລິບນີ້ບ່າວບຸນນຳ ແລ້ວກະທາງອີ່ພໍ່ເພິ່ນກະຊິຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເນາະ. ຫວັງວ່າອີ່ພໍ່ອີ່ແມ່ເພິ່ນກໍຈະໄດ້ເດີນທາງກັບບ້ານດ້ວຍຄວາມສະຫວັດດີພາບ ແລະ ປອດໄພ ແລ້ວກໍຈະມາຢ້ຽມຢາມຖາມຂ່າວພີ່ນ້ອງຊາວເຜົ່າຕອງເຫຼືອງເຮົາທຸກໆປີເນາະພໍ່ເນາະ. ມາເບິ່ງມາແຍງມາ ໂດຍ ມື້ນີ້ກໍມາຮອດມາເຖິງແລ້ວ ອີ່ພໍ່ເພິ່ນ ພໍ່ສຸມເນາະພີ່ນ້ອງເນາະ. ເພິ່ນມາແຕ່ລັດຫຍັງກໍພໍ່ ລູກລືມລະ. ຊາດາໂຄຕາ ຊາຣາໂຄຕາເນາະພີ່ນ້ອງ. ຊາວຣາ ຊາວດາ ຊາວດາ ຊາວດາໂຄຕາ ຊາວດາໂຄຕາເນາະພີ່ນ້ອງເນາະ. ຈາກສະຫະລັດອາເມລິກາພີ່ນ້ອງ ເພິ່ນມາຮອດມາເຖິງແລ້ວ. ຂອບອົກຂອບໃຈນຳພໍ່ອີກຄັ້ງອີກທີ. ຄິດວ່າຢູ່ຄາລິຟໍເນຍ ບໍ່ແມ່ນເນາະ. ນີ້ຢູ່ຄາລິຟໍເນຍໄດ້ 16 ປີ. ອໍ ຢູ່ຊາວດາໂຄຕາໄດ້ 22 ໂດຍ ໂດຍ ໂດຍ. ຈັ່ງຊັ້ນເນາະພໍ່ເນາະ ຖືວ່າຄລິບນີ້ລູກກະຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະພໍ່ເນາະ. ຄລິບນີ້ລູກຂໍກ່າວຄຳວ່າສະບາຍດີ. ສາລີ ໄດ້ພວກມາ.